ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 13 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກຊີເຣຍອາ ອິຕາລີ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງຟີໂອເຣນຕິນາ ອັນດັບ 16 ມີ 32 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງລາຊິໂອ ອັນດັບ 9 ມີ 44 ຄະແນນ ຈາກການລົງຫຼິ້ນໄປ 31 ນັດ. ຟີໂອເຣນຕິນາເຈົ້າບ້ານມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມບຸກທີ່ມີຄວາມຫຼາກຫຼາຍ, ການຫຼິ້ນໃນບ້ານຂອງພວກເຂົາຖືວ່າແຂງແກ່ງພໍສົມຄວນ. ສ່ວນຈຸດອ່ອນຄືເກມຮັບທີ່ຍັງຄົງພາດງ່າຍ, ໂດຍສະເພາະເວລາພົບກັບທີມທີ່ຫຼິ້ນເກມສວນກັບໄວຍັງຄົງມີບັນຫາ. ສ່ວນລາຊິໂອທີມເຢືອນມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ຢ່າງຕໍ່ເນື່ອງ ແລະ ບໍ່ແພ້ໃຜເລີຍໃນຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມຮັບໜຽວ, ການຫຼິ້ນໂຕ້ກັບມີຄວາມສຽບຄົມ, ແຕ່ຈຸດອ່ອນຄືເວລາທີ່ພົບທີມທີ່ເປີດເກມບຸກໃສ່ໜັກໆ ຍັງຄົງມີບັນຫາໃນເລື່ອງການຄຸມສະມາທິ. ເກມນີ້ເບິ່ງຈາກພາບລວມຂອງທັງສອງທີມຄ່ອນຂ້າງທີ່ຈະສູສີ ແລະ ມີໂອກາດຄ່ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຟີໂອເຣນຕິນາຈະເປີດບ້ານແບ່ງແຕ້ມກັບລາຊິໂອໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເລວານເຕ້ ທີມທີ່ກຳລັງໜີຕົກຊັ້ນຢູ່ອັນດັບ 19 ມີ 26 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງເກຕາເຟ ອັນດັບ 8 ມີ 41 ຄະແນນ ຈາກການລົງຫຼິ້ນໄປ 30 ນັດ. ເລວານເຕ້ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງໃຊ້ໄດ້ ດ້ວຍການຊະນະສອງ ສະເໝີສອງ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມໃນບ້ານທີ່ພໍສູ້ໄດ້, ມີຈັງຫວະບຸກເປັນໄລຍະ. ສ່ວນຈຸດອ່ອນຍັງຄົງເປັນບັນຫາເລື່ອງເກມຮັບທີ່ຍັງຄົງເສຍປະຕູຄ່ອນຂ້າງງ່າຍ. ສ່ວນເກຕາເຟທີມເຢືອນມີຟອມການຫຼິ້ນທີ່ດີກວ່າເລັກນ້ອຍໃນຊ່ວງຫຼັງ. ຈຸດເດັ່ນຂອງທີມຄືເກມຮັບທີ່ແໜ້ນ, ຫຼິ້ນດ້ວຍຄວາມຮັດກຸມ, ມີສະໄຕການຫຼິ້ນແບບເນັ້ນຜົນ. ຮູບເກມຄາດວ່າໜ້າຈະອອກມາແບບອຶດອັດ, ຍິງປະຕູກັນບໍ່ຫຼາຍ. ເບິ່ງຈາກພາບລວມຍັງຄົງໃຫ້ທີມເຢືອນເກຕາເຟດູດີກວ່າໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເກຕາເຟຈະບຸກມາເສືອນເອົາຊະນະເລວານເຕ້ໄປດ້ວຍສະກໍ 1 ປະຕູຕໍ່ 0. ມາຕໍ່ຄູ່ທີສາມໃນສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແມນຢູ ອັນດັບ 3 ມີ 55 ຄະແນນ ຈະເປີດບ້ານຕ້ອນຮັບການມາຢ້ຽມຂອງລີດຢູໄນເຕັດ ອັນດັບ 15 ມີ 33 ຄະແນນ ຈາກການລົງຫຼິ້ນໄປ 31 ນັດ. ແມນຢູເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມບຸກທີ່ມີຄວາມຫຼາກຫຼາຍ, ມີທີເດັດຈາກຕົວບຸກຫຼາຍຄົນ. ສ່ວນລີດຢູໄນເຕັດທີມເຢືອນມີຟອມການຫຼິ້ນຊ່ວງຫຼັງທີ່ຍັງຂຶ້ນໆລົງໆ, ຂາດຄວາມສະໝ່ຳສະເໝີ. ຈຸດເດັ່ນຂອງທີມຄືມັກຈະຫຼິ້ນເກມເພຣສຊິງໜັກໄດ້ດີ, ສ່ວນຈຸດອ່ອນຍັງຄົງເປັນເກມຮັບທີ່ຍັງຄົງພາດງ່າຍ. ພາບລວມເກມນີ້ຄາດວ່າໜ້າຈະເປັນເກມທີ່ບໍ່ງ່າຍສຳລັບແມນຢູ, ແຕ່ຄິດວ່າພວກເຂົາໜ້າຈະເກັບໄຊຊະນະມາໄດ້ໃນທ້າຍທີ່ສຸດ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນຢູຈະເປີດບ້ານເອົາຊະນະລີດຢູໄນເຕັດໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.